ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ຄົນວ່າຊິອອກໄປຂາຍເຄື່ອງພີ່ນ້ອງ ເບິ່ງ ມືດຟ້າມືດຝົນມາແລ້ວພຸ້ນ. ຕ້ອງລໍພີ່ນ້ອງ ເບິ່ງຟ້າເບິ່ງຝົນກ່ອນ. ຄັນຝົນມັນອັນບໍ່ຕົກ ມັນແບບວ່າມືດຄຶ້ມມາກາຍຊື່ໆ ກະອອກໄປຂາຍພີ່ນ້ອງເອີຍ. ຄັນຝົນຕົກກະຊິຖ້າໃຫ້ຝົນເຊົາພຸ້ນລະຈຶ່ງຊິອອກໄປ 4-5 ໂມງ ປະມານ 4 ໂມງປາຍນີ້ຊິອອກໄປຢູ່. ຄັນເລີຍກວ່າ 4 ໂມງປາຍແລ້ວກະຊິບໍ່ໄດ້ອອກເນາະພີ່ນ້ອງເນາະ. ແຕ່ວ່າຕອນນີ້ກະ 2 ໂມງແລ້ວເດີພີ່ນ້ອງເອີຍ. ເບິ່ງ ຖ້າຝົນມັນບໍ່ຕົກອີ່ຫຼີອີ່ຫຼໍຈຶ່ງຊິອອກໄປ ອອກໄປຂາຍເຄື່ອງ ເພາະວ່າອົ້ນຍ່າງຢູ່ໃນນີ້ເດ້ພີ່ນ້ອງເອີຍ. ຍ່າງຢູ່ໃນອອກໄປຂາຍນຳ ເພາະວ່າເຮົາຍ່າງແຕ່ນີ້ອອກໄປແລ້ວກະເຮົາຂຶ້ນໂຕະຂາຍເລີຍນະ ໃສ່ຖາດຂາຍເລີຍ ສ່ວນທີ່ເຫຼືອເຮົາກະປີ້ງ. ເພາະວ່າເຮົາຍ່າງປະມານ 10-20 ໄມ້ກ່ອນພີ່ນ້ອງ. ສັນຍານ. ສະບາຍດີອີກເທື່ອພີ່ນ້ອງ ອຸ່ນອອກມານອກລະ. ອອກມາຂາຍເຄື່ອງຄືເກົ່າພີ່ນ້ອງ ຂາຍເຄື່ອງຂາຍຂອງຄືເກົ່າ. ເອົາໂຕະອອກມາ ບອນພານ້ອງມາຍັງບໍ່ ບອນບໍ່? ຮະ? ໃຜຢາກມາ? ໂອໂຕຢາກມາ. ອາທຸກ່ອນ ອາທຸ ອາຈຸ ນະ ອອກມາກໍໄດ້ຂາຍນະພີ່ນ້ອງເອີຍ. ຂາຍສົ້ມ ຂາຍສົ້ມປາໃຫ້ເອື້ອຍມົນ ໃຫ້ເອື້ອຍຈອກ ເອື້ອຍຈອກຫ້າຫໍ່ ກໍພໍດີແລກກັບໜໍ່ໄມ້ເພິ່ນພີ່ນ້ອງເອີຍ. ພໍດີອັນແລກກັບໜໍ່ໄມ້ ມື້ແລງອົ້ນຊິເຮັດແກງໜໍ່ໄມ້ກິນ ແລ້ວກະເອື້ອຍມົນເພິ່ນມາແຫກໝານຫໍ່ສົ້ມໃຫ້ພີ່ນ້ອງເອີຍ. ຂອບມົກຂອບໃຈທັງເອື້ອຍຈອກ ແລ້ວກະເອື້ອຍມົນ ແລ້ວກະມີອັນຄົນທີ່ກາຍໄປກາຍມາ ອັນຄົນທີ່ສັນຈອນເພິ່ນກໍມາອຸດໜູນ ຈາມເຮົາສີ່ໄມ້ພີ່ນ້ອງເອີຍ. ນັ່ງໄປນີ້ລະ ຄ່ຳມືດຕື່ນຕາ ແລ້ວກະຄັນວ່າ ໂອ້ ເກືອບລົດຊົນໝາເມື່ອກີ້ນີ້. ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ ເມື່ອກີ້ນີ້ຍັງໜ້ອຍໜຶ່ງ. ຄ່ຳມືດຕື່ນຕາແລ້ວກໍຈຶ່ງເຂົ້າພີ່ນ້ອງເອີຍ. ຢ່າມັນ ອອກມາຂາຍເຄື່ອງ ແມ່ຈີດກໍອອກມາເອົາໜໍ່ໄມ້ນຳ ພາກັນນັ່ງປອກໜໍ່ໄມ້ ຫາກັບເຂົ້າກິນນີ້ພີ່ນ້ອງເອີຍ. ສົ້ມປາໝົດ ມື້ອື່ນນີ້ຊິຊື້ ຊິສັ່ງສົ້ມປາອີກມື້ອື່ນພີ່ນ້ອງ. ສົ້ມປານີ້ຂາຍດີພີ່ນ້ອງເອີຍ ເພາະວ່າມັນແຊບເນາະ ໃຜໄປກິນກໍບໍ່ຜິດຫວັງພີ່ນ້ອງເອີຍ. ສົ້ມປາຕອງເນື້ອມັນແໜ້ນໆເລີຍໄດ໋ພີ່ນ້ອງ ແບບເນື້ອແໜ້ນໆເດ້ງໆເລີຍ ເນື້ອສົ້ມປານະ. ໂອ້ຍ ຄືແຊງກັນແນວນັ້ນວະ. ໂອ້ ໂຕອັນນັ້ນກໍປົກຢູ່ພີ່ນ້ອງເອີຍ. ມີ FC ໄປຄອມເມັນມາ ນ້ອງອົ້ນ ເວລາມີລູກຄ້າມາຊື້ກໍຕັ້ງກ້ອງຊິ ເພິ່ນວ່າເນາະ. ມັນຕັ້ງບໍ່ທັນພີ່ນ້ອງເອີຍ. ຄັນວ່າລູກຄ້າເຂົ້າມາປຶບ ເຮົາພັດຢາກໄປຂາຍຂອງໃຫ້ເພິ່ນໂລດ ແບບຢາກເຮັດໄວໆຫັ້ນນະ ໃຫ້ມັນໄວ. ອັນນີ້ເພື່ອເຮົາຊິມາກົດກ້ອງຖ່າຍກ້ອງ ແຕ່ຄັນວ່າລູກຄ້າມາຕອນເວລາຄືອົ້ນຖ່າຍຄລິບແບບຊີ້ ມັນກໍຊິຕັ້ງໄດ້ທັນຢູ່ພີ່ນ້ອງເອີຍ. ແຕ່ບາງທີເຮົາກໍຄິດແບບເກງໃຈລູກຄ້າ ຢ້ານແບບເຮົາໄປຖ່າຍເອົາເພິ່ນນະ ຢ້ານແບບບາງຄົນເພິ່ນກໍຫວງເນາະ ຫວງລິຂະສິດ ຫວງ ເພິ່ນບໍ່ຢາກໃຫ້ຖ່າຍເອົາເພິ່ນອອກສື່ເນາະ ບາງຄົນພີ່ນ້ອງເອີຍ. ບາງຄົນກໍ ໂອ້ຍ ຖ່າຍໂລດ ບໍ່ເປັນຫຍັງພີ່ນ້ອງເອີຍ. ພີ່ນ້ອງເອີຍ ຢາກນອນນະ. ກໍຢາກເວົ້າແລ້ວກໍເວົ້າ. ອອໂຕ້ຫາບໍ່ໄດ້ນອນເວັນເລີຍ. ເຈົ້າຊອມເບິ່ງໃສ່ຂ້ອຍເດີ. ຈັກໜ້ອຍຫັ້ນຫຼັບຄາກອງຫີນເດີພີ່ນ້ອງເອີຍ ເພາະວ່າຂ້ອຍເອົານອນກິນນົມມາສອງເຕົ້າແລ້ວ. ຢ່າມັນບອນ ດຽວແມ່ຊິອຸ້ມເຂົ້າໄປນອນ ເພາະມັນຫຼັບນະ. ເບິ່ງເດີ ຢ່າໄປກວນນ້ອງ ປະ ປະ ມັນຢາກນອນແລ້ວ ຕາມັນລອຍໆແລ້ວເນາະ ຕາມັນລອຍ ຢາກນອນແລ້ວ ຢາກນອນ. ລົດໃຫຍ່ລູກ ລົດໃຫຍ່ ປາ ໂອ້ ລົດໃຫຍ່ມາຈອດເລີຍ. ຢາກນອນແລ້ວນີ້ ຢາກນອນ ມາລູກນອນໄປ ໃສ່ເກີບໄປ ໃສ່ເກີບ ຫຼານໃສ່ເກີບເດີ. ໄວ້ໃສ່ເກີບ ໄປເມືອນອນໄປ ໃຫ້ບອນພາເມືອນອນເດີ ກິນມົມໆເດີ ມຳໆເດີ ໄປ ໄປ. ເອົາ ນ້ອງນອນຫຼັບແລ້ວ ຮຽບຮ້ອຍແລ້ວ ຫາອາບນ້ຳເດີບອນເດີ. ຍິນບໍ່? ເບິ່ງກັນ ຖ້າຟັງເບິ່ງພີ່ນ້ອງເອີຍ ຈອກລາວໂທມາມື້ອື່ນ ໄປເກັບເຫຼັກກໍໄດ້ໄປ. ຈອກໂທ ບໍ່ໄດ້ໂທມາກໍຖືວ່າບໍ່ໄດ້ໄປ ພີ່ນ້ອງເອີຍ. ເກັບເຫຼັກນະ ຂາຍຂອງເດີພີ່ນ້ອງເດີ. ຄັນລາວໂທມາກໍໄປ ຄັນບໍ່ໂທມາກໍບໍ່ໄດ້ໄປ ເພາະລາວເວົ້າແລ້ວເດ້ ຄັນມີເຫຼັກແລ້ວລາວຊິໂທໃຫ້ໄປ ຄັນບໍ່ມີເຫຼັກແລ້ວເອື້ອຍຊິບໍ່ໄດ້ໂທເນາະ ລາວເວົ້າພີ່ນ້ອງ. ເຂົ້າເມືອແລ້ວ ເອົານ້ອງເຂົ້າເມືອແລ້ວ ຢາກນອນ ເອົາໂຕຢາກນອນພີ່ນ້ອງເອີຍ. ໂອນກໍເລີຍໃຫ້ເອົານ້ອງເຂົ້າເມືອ. ໄປລູກ ພານ້ອງເຂົ້າເມືອເບິ່ງໄດ້ງົວ ບອນເຮັດຫຍັງຫາ? ໄປ ໄປ ງົວຊິຊົນນ້ອງຫັ້ນນະ. ໄປ ພານ້ອງເຂົ້າເມືອໄວໆ. ເອົານ້ອງນອນເດີ ໄດ້ຍິນບໍ່? ເອົານ້ອງນອນ ບອກແມ່ເຖົ້າ. ສາວນ້ອຍອອກມາແລ້ວພີ່ນ້ອງ ອີ່ແມ່ກໍອອກມາ ອອກມາກໍ ເດັກນ້ອຍລຸບໆຢູ່ ກໍຊິໄດ້ຂະໜົມ ຂາຍຂະໜົມ ແຕ່ວ່າເຊັນຫັ້ນແຫຼະຂາຍກັນ. ລາວເຊັນເລີຍເດ້ມື້ເຊົ້ານີ້. ກໍເຊັນອີກເຮີ້ຍ. 4 ຊອງ. ອອກມາເບິ່ງພີ່ນ້ອງ ທາງນອກບາດນີ້ ເຂົາເຈົ້າມາຖອກດິນ ຈັກໜ້ອຍ ອັນ ເຂົາເຈົ້າເປີດຮ້ານຂາຍອຸປະກອນກໍ່ສ້າງ ໜ້າຈະໄດ້ຂາຍຢູ່ດອກພີ່ນ້ອງ ເພິ່ນວ່າ ຂາຍໃຫ້ພະນັກງານ ຂາຍເຄື່ອງອຸປະກອນກໍ່ສ້າງຢູ່ໃນນີ້ເນາະພີ່ນ້ອງເນາະ. ຄ່ຳ ຫັນມາມັນກໍຄ່ຳມືດຕື່ນຕາແລ້ວພີ່ນ້ອງເອີຍ. ມື້ວານນີ້ກໍມືດຟ້າມືດຝົນ ມື້ວານນີ້ກໍຝົນບໍ່ໄດ້ຕົກຊ້ຳພີ່ນ້ອງເອີຍ. ມາມື້ນີ້ກໍມືດຟ້າມືດຝົນ ໂອນຈົນເວລາ ຈົນຄິດວ່າຊິບໍ່ໄດ້ອອກມາຂາຍຂອງພຸ້ນໃດ໋ພີ່ນ້ອງເອີຍ. ເພາະມັນມືດຟ້າມືດຝົນເດ້ ສຸດທ້າຍກະຝົນມັນໄປຕົກທາງອື່ນພີ່ນ້ອງ. ພຸ້ນ ມັນໄປຕົກທາງພຸ້ນ FC ຄືຊິເຫັນເນາະ ມື້ກ່ອນນະ ທີ່ໂອນຖ່າຍຄລິບທີ່ວ່າມີລົມຜີຫົວກຸດຫັ້ນນະ ມັນພັດໄປທາງພຸ້ນລະພີ່ນ້ອງ. ເວລາມືດຟ້າມືດຝົນນະ ມັນກໍໄປທາງພຸ້ນໝົດພີ່ນ້ອງເອີຍ ມັນເລີຍບໍ່ໄດ້ຕົກທາງນີ້ພີ່ນ້ອງ. ເອົາໂຕ້ກັບນ້ອງບອນນະ ເອົາເມືອນອນແລ້ວພີ່ນ້ອງເອີຍ ນອນແລ້ວນ້ອງ. ລົດໄດ້ລູກ ລົດເຂົ້າມາ. ໂອ້ຍ ລົດນີ້ນະ ແຊງກັນ ທາງນີ້ເພິ່ນກຳລັງຖອຍເຂົ້າ. ຄ່ຳມືດຕື່ນຕາແລ້ວ ຂາຍເຄື່ອງຂາຍຂອງພີ່ນ້ອງ. ເຂົ້າຫ້ອງນ້ຳ ແລ່ນເຂົ້າເມືອເຂົ້າຫ້ອງນ້ຳ ໃຫ້ນ້ອງບອນອອກມາເຝົ້າໃຫ້ພີ່ນ້ອງ. ນ້ອງບອນກໍໄດ້ຂາຍ 10 ພັນພີ່ນ້ອງ ໄດ້ຂາຍສອງໄມ້ພີ່ນ້ອງ ສອງໄມ້ສອງປີ້ງ. ສະອອນເນາະພີ່ນ້ອງເນາະ ສະອອນເພິ່ນມີເງິນຖອກ ບ່ອນໃດມັນຕ່ຳ ຖອກດິນຖອກດອນ. ຄົນລວຍພີ່ນ້ອງເອີຍ. ສອງຄັນ ຈັກວ່າຊິຫຼາຍຄັນຢູ່ບໍ່ຈັກ ເພິ່ນຖອກ ບ່ອນໃດມັນຕ່ຳແບບມັນບໍ່ພຽງນະພີ່ນ້ອງ ເພິ່ນກະ ຝົນຕົກແລ້ວມັນກະຍຸບລົງ ແລ້ວກະມັນເປັນຫຼຸມ ມັນອັນນ່າບໍ່ພຽງເນາະ ເພິ່ນກະເອົາລົດມາຖອກອີກ. ໂອເຄພີ່ນ້ອງ ຄລິບນີ້ກໍລາແລ້ວພີ່ນ້ອງ ບໍ່ມີຫຍັງດອກ ຄລິບນີ້ກໍໄດ້ ຖ່າຍນີ້ແຫຼະ ອອກມາຂາຍເຄື່ອງຂາຍຂອງຄືເກົ່າ ມື້ນີ້ກັບມື້ວານນີ້ກໍບໍ່ໄດ້ອອກມາເນາະ ພັກຜ່ອນພີ່ນ້ອງເອີຍ ເພາະວ່າອົ້ນກໍບໍ່ໄດ້ຂາຍຂອງສາມມື້ແລ້ວ ກໍເລີຍພັກຜ່ອນມື້ວານນີ້ ມື້ນີ້ອອກມາຂາຍ ກໍຍັງຮູ້ສຶກວ່າຂາຍຂອງບໍ່ດີພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ກໍລາແລ້ວ ພໍ້ກັນຄລິບໜ້າຈ້າ ສຳບາຍດີພີ່ນ້ອງ ບາຍບາຍລູກ ບາຍ.